ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກຳລັງມີການປຶກສາຫາລືເລື່ອງຂອງແຂວງຫຼວງພະບາງເນາະ ທີ່ຈະຮັບລາງວັນຈຸດໝາຍປາຍທາງຂອງການທ່ອງທ່ຽວຈາກອົງການ Green Destination. ໃນວັນທີ 15 ພຶດສະພາ ປີ 2025 ທີ່ແຂວງຫຼວງພະບາງ ໄດ້ຈັດກອງປະຊຸມປຶກສາຫາລືແລກປ່ຽນໃນການສະເໜີແຂວງຫຼວງພະບາງ ຮັບລາງວັນຈຸດໝາຍປາຍທາງຂອງການທ່ອງທ່ຽວຈາກອົງການປາຍທາງສີຂຽວ ຫຼືວ່າ Green Destination ທີ່ທ່ານ ຊູວິດ ມິດຊອບ ຮອງຜູ້ອຳນວຍການອົງການບໍລິຫານພື້ນທີ່ພິເສດ ເພື່ອການພັດທະນາການທ່ອງທ່ຽວແບບຍືນຍົງຂອງປະເທດໄທ, ທ່ານນາງ ສຸດາພອນ ຄົມທະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງແຂວງຫຼວງພະບາງ ພ້ອມດ້ວຍຕາງໜ້າພະແນກການຂອງແຂວງ ແລະ ກະນະຄອນຫຼວງພະບາງເຂົ້າຮ່ວມ. ທ່ານນາງ ສຸດາພອນ ຄົມທະວົງ ມີຄຳເຫັນວ່າ ຫຼວງພະບາງຫາໄດ້ຮັບລາງວັນ 1 ໃນ 100 ເລື່ອງລາວ ຈຸດໝາຍປາຍທາງການທ່ອງທ່ຽວທີ່ດີເດັ່ນຂອງໂລກປະຈຳປີ 2025 ເປັນສິ່ງທີ່ສະແດງໃຫ້ເຫັນເຖິງຄວາມພະຍາຍາມຂອງທຸກພາກສ່ວນ ໃນການຍົກລະດັບຄຸນນະພາບຂອງການທ່ອງທ່ຽວພາຍໃນແຂວງຫຼວງພະບາງໃຫ້ສູງຂຶ້ນ ຕາມວິໄສທັດໃນການພັດທະນາສົ່ງເສີມ ແລະ ການຄຸ້ມຄອງການທ່ອງທ່ຽວແຂວງຫຼວງພະບາງ ທີ່ໄດ້ກຳນົດໄວ້ວ່າ ຮອດປີ 2029 ຈະສ້າງໃຫ້ຫຼວງພະບາງກາຍເປັນຈຸດໝາຍປາຍທາງຂອງການທ່ອງທ່ຽວທີ່ມີຄຸນນະພາບ ທັນສະໄໝ ຍືນຍົງ ພ້ອມທັງເຊື່ອມໂຍງກັບພາກພື້ນ ແລະ ກະສາກົນ. ເຊິ່ງການມອບຮັບລາງວັນແມ່ນໄດ້ຈັດຂຶ້ນໃນງານມະຫະກຳການທ່ອງທ່ຽວທີ່ນະຄອນເບີລິນ ຫຼືວ່າ ITB ເບີລິນ 2025. ກອງປະຊຸມໃນຄັ້ງນີ້ເປັນການທົບທວນ ແລະ ກະສອບຖາມບັນດາຂໍ້ມູນທີ່ກ່ຽວຂ້ອງກັບບັນດາມາດຖານ, ເງື່ອນໄຂ ແລະ ກະຕົວຊີ້ວັດຕ່າງໆຄືນເນາະ, ຕົວຊີ້ວັດຕ່າງໆຄືນທີ່ຊ່ຽວຊານເນາະ ຜູ້ປະເມີນເຫັນວ່າຍັງຕ້ອງການຂໍ້ມູນເພີ່ມຕື່ມ ຫຼືວ່າຍັງບໍ່ພຽງພໍ ເພື່ອໃຊ້ເປັນບ່ອນອ້າງອີງໃຫ້ແກ່ການຢັ້ງຢືນຈຸດໝາຍປາຍທາງຂອງການທ່ອງທ່ຽວທີ່ຍືນຍົງ, ເຊິ່ງຄະນະຮັບຜິດຊອບໄດ້ສັງລວມ ແລະ ກະສົ່ງໃຫ້ກອງເລຂາອົງການໃນເດືອນເມສາທີ່ຜ່ານມາ. ໂອກາດນີ້ ທ່ານຮຽກຮ້ອງໃຫ້ຜູ້ເຂົ້າຮ່ວມຈົ່ງຊ່ວຍກັນປະກອບສ່ວນຄຳຄິດເຫັນ ແລະ ກະໃຫ້ຂໍ້ມູນແກ່ຊ່ຽວຊານຜູ້ປະເມີນຢ່າງກວ້າງຂວາງ ແລະ ກະເລິກເຊິ່ງ, ເຮັດໃຫ້ຂໍ້ມູນມີຄວາມຖືກຕ້ອງ, ຄົບຖ້ວນ ແລະ ສົມບູນ ເພື່ອໃຊ້ເປັນບ່ອນອີງໃຫ້ແກ່ການປະເມີນ ແລະ ກະເຮັດໃຫ້ຫຼວງພະບາງໄດ້ຖືກຢັ້ງຢືນເປັນຈຸດໝາຍປາຍທາງຂອງການທ່ອງທ່ຽວທີ່ຍືນຍົງ ຈາກອົງການປາຍທາງສີຂຽວ ຫຼືວ່າ Green Destination ເຊິ່ງຖືວ່າເປັນເປົ້າໝາຍເນາະ ເປົ້າໝາຍຫຼັກໃນການຈັດຕັ້ງປະຕິບັດໂຄງການຢູ່ແຂວງຫຼວງພະບາງ, ທັງສາມາດອ້າງອີງເນາະ ແລະ ກະຍົກຍ້ອງສູງບົດບາດຂອງຫຼວງພະບາງໃຫ້ພົ້ນເດັ່ນຍິ່ງຂຶ້ນໃນເວທີສາກົນໃນເລື່ອງຂອງການທ່ອງທ່ຽວເນາະ. ອັນນີ້ຄືຂ່າວສານດີໆທີ່ວ່າກຳລັງຈະເກີດຂຶ້ນເນາະ, ຫຼວງພະບາງກຳລັງປຶກສາຫາລືກັນວ່າຈະສະເໜີໃນເລື່ອງຂອງການເປັນຈຸດໝາຍປາຍທາງດ້ານການທ່ອງທ່ຽວສີຂຽວ ຫຼືວ່າ Green Destination. ອັນນີ້ກໍເປັນອີກບົດບາດໜຶ່ງເນາະ ທີ່ຈະຍົກຫຼວງພະບາງຂຶ້ນສູ່ເວທີສາກົນໃຫ້ຊາວໂລກໄດ້ຮັບຮູ້ ແລະ ກໍຢາກຈະມາທ່ອງທ່ຽວໃນຫຼວງພະບາງຫຼາຍຂຶ້ນເນາະ, ເພາະວ່າຕອນນີ້ຫຼວງພະບາງກໍຖືວ່າຄ່ອນຂ້າງເປັນທີ່ໂດ່ງດັງໃນລະດັບສາກົນຢູ່ແລ້ວເນາະ, ເນື່ອງຈາກວ່າເປັນເມືອງມໍລະດົກໂລກທາງວັດທະນະທຳ ແລະ ກໍປະຫວັດສາດ, ເຊິ່ງຫຼາຍຄົນເນາະ ກໍພະຍາຍາມທີ່ຈະເດີນທາງມາບ້ານເຮົາໃນປັດຈຸບັນເນາະ, ກໍເຮັດໃຫ້ນັກທ່ອງທ່ຽວຄ່ອນຂ້າງທີ່ຈະໜາແໜ້ນ ແລະ ອີກບໍ່ນານເນາະ ໃນຊ່ວງລະດູຝົນນີ້ກໍຈະມີນັກທ່ອງທ່ຽວເຂົ້າມາທ່ອງທ່ຽວເພີ່ມຂຶ້ນອີກ, ເນື່ອງຈາກວ່າສະພາບອາກາດທີ່ເມືອງຫຼວງພະບາງເນາະ ຈະດີຂຶ້ນໄປຕື່ມເນາະ, ການທ່ອງທ່ຽວນີ້ກໍຈະມີແຫຼ່ງທ່ອງທ່ຽວເພີ່ມຫຼາຍຂຶ້ນອີກເນາະ, ເພາະວ່າໃນລະດູຝົນມັນກໍຈະມີນ້ຳເພີ່ມຂຶ້ນ, ກໍຈະເຮັດໃຫ້ນ້ຳຕົກຕາດຕາມແຫຼ່ງທຳມະຊາດຕ່າງໆ ມັນຈະກັບມາມີຊີວິດຊີວາອີກຄັ້ງໜຶ່ງເນາະ, ແລະ ນັກທ່ອງທ່ຽວກໍມັກການມາທ່ຽວໃນຫຼວງພະບາງ ໃນຮູບແບບຂອງການທ່ອງທ່ຽວແບບທຳມະຊາດ ແລະ ກໍເລື່ອງຂອງຮ່ອງຮອຍປະຫວັດສາດຕ່າງໆຢູ່ແລ້ວ. ແຕ່ສິ່ງໜຶ່ງທີ່ໜ້າເປັນຫ່ວງສຳລັບຫຼວງພະບາງໃນມຸມມອງຂອງຂ້າພະເຈົ້າເອງ ກໍຄືເລື່ອງຂອງຄວາມຈະເລີນເນາະ ທີ່ມັນຄວບຄູ່ກັບວັດທະນະທຳ ແລະ ກໍປະຫວັດສາດເນາະ. ຖ້າວ່າຄວາມຈະເລີນມັນເນາະ ຄືບຄານບຸກລຸກເຂົ້າໃນພື້ນທີ່ຂອງຄວາມທີ່ວ່າເປັນແຫຼ່ງທ່ອງທ່ຽວ, ຄວາມດັ້ງເດີມເນາະ, ວັດວາອາຮາມຕ່າງໆ ແລະ ກະສະຖານທີ່ຕ່າງໆ ທີ່ມັນບົ່ງບອກເຖິງຮ່ອງຮອຍປະຫວັດສາດເນາະ. ຕອນນີ້ຫຼາຍທຸລະກິດມັນກຳລັງຄືບຄານເຂົ້າໄປເລື້ອຍໆ, ອາດຈະເປັນການທຳລາຍເມືອງຫຼວງພະບາງ, ໂດຍສະເພາະທຸລະກິດບັນເທີງເນາະ, ຍິ່ງເປັນໂຕທຳລາຍເຮັດໃຫ້ເມືອງຫຼວງພະບາງເນາະ ບໍ່ເໝາະທີ່ຈະເປັນເມືອງມໍລະດົກໂລກຕໍ່ໄປເນາະ, ຖ້າວ່າເຮົາບໍ່ຈັດສັນໃຫ້ດີ ຫຼືວ່າການເພີ່ມຂຶ້ນຂອງຕຶກຕ່າງໆ. ອັນນີ້ກໍເປັນອີກຕົວໜຶ່ງທີ່ຈະທຳລາຍພາບລັກຂອງເມືອງຫຼວງພະບາງ. ໂດຍປົກກະຕິແລ້ວເມືອງຫຼວງພະບາງກໍຈະເປັນເມືອງທີ່ຫຼາຍຄົນເບິ່ງວ່າເປັນເມືອງງຽບໆ ເນາະ ເປັນເມືອງທີ່ຢູ່ໃນປ່າ ເປັນເມືອງທີ່ຢູ່ໃນເກາະກາງແມ່ນ້ຳແບບນີ້ນະ ເຊິ່ງວ່າມັນໜ້າຈະເປັນເມືອງທີ່ງຽບໆ ໃນຄວາມຄິດຂອງນັກທ່ອງທ່ຽວທີ່ເຂົາເຈົ້າບໍ່ເຄີຍມາກ່ອນເນາະ. ແຕ່ວ່າຖ້າເຮົາມາແລ້ວໄດ້ຍິນແຕ່ສຽງຕູ້ເນືອງນັນ ບໍ່ວ່າຈະເປັນເທັກເປັນບາ ຫຼືວ່າຮ້ານອາຫານຕ່າງໆ ເປີດເພງເນືອງນັນ ມັນກໍຈະບໍ່ເໝາະກັບການເປັນເມືອງທ່ອງທ່ຽວ ແລະ ມັນກໍຈະບໍ່ເໝາະກັບການເປັນເມືອງມໍລະດົກໂລກ ແລະ ທີ່ສຳຄັນກວ່ານັ້ນ ເລື່ອງຂອງການສຳປະທານກໍເປັນອີກໜຶ່ງປັດໄຈທີ່ຈະສົ່ງຜົນກະທົບໂດຍກົງກັບເລື່ອງຂອງການທ່ອງທ່ຽວ ໂດຍສະເພາະພາບລັກໃນເວທີສາກົນ. ມັນມີຫຼາຍຕົວຢ່າງທີ່ເກີດຂຶ້ນໃນຊ່ວງທີ່ຜ່ານມາເນາະ ຫ້ອງການສຳນັກງານຕ່າງໆ ທີ່ມັນຄວນອະນຸລັກໄວ້ ແຕ່ມັນໄດ້ກາຍເປັນບ່ອນໃຫ້ຕ່າງປະເທດໄດ້ມາສຳປະທານ ເປີດເປັນຮ້ານອາຫານແດ່ ຫຼືວ່າເກີດເປັນທຸລະກິດຕ່າງໆແດ່. ອັນນີ້ມັນເປັນການທຳລາຍເມືອງຫຼວງພະບາງໂດຍກົງເນາະ ເຊິ່ງຫຼາຍທ່ານໜ້າຈະໄດ້ເຫັນຂ່າວໆນຳກັນ. ສິ່ງນີ້ບໍ່ຄວນຈະເກີດຂຶ້ນເນາະ ຖ້າວ່າເຮົາບໍ່ຮັກສາໄວ້ນີ້ ເຮົາອາດຈະເສຍຄວາມເປັນເມືອງມໍລະດົກໂລກໄປໃນອະນາຄົດກໍໄດ້ເນາະ ເພາະວ່າຄວາມຈະເລີນເນາະ ຖ້າເຮົາບໍລິຫານຈັດການບໍ່ດີພໍເນາະ ມັນກໍຈະທຳລາຍພາບລັກເກົ່າໆທີ່ເຮົາເຄີຍສ້າງມາຕັ້ງແຕ່ດົນນານ ແລະ ນັກທ່ອງທ່ຽວກໍຈະຫາຍໄປ ຖ້າຫາກວ່າເມືອງມໍລະດົກໂລກຖືກຍົກເລີກໄປເນາະ. ອັນນີ້ກໍຢາກໃຫ້ທຸກຄົນຊ່ວຍໆກັນເນາະ ທຸກພາກສ່ວນຫັ້ນແຫຼະເນາະ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະ ກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ ກໍຄື 15 ນາທີ ແລ້ວກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ ແລ້ວກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.